ສະບາຍດີທຸກຄົນ ມາເຈີກັນອີກແລ້ວ. ຄລິບນີ້ກໍຄືຍັງຄົງຢູ່ກັບເຄື່ອງລູກນ້ອຍຫອຍສັງຄືເກົ່າ. ພໍດີວ່າຂ້ອຍຫາກະກົດສັ່ງເຄື່ອງມາເນາະ, ເຄື່ອງຫາກະມາຮອດມື້ນີ້. ເຄື່ອງທີ່ຂ້ອຍສັ່ງມາສ່ວນຫຼາຍກໍຈະເປັນຄຣີມທາຂອງເດັກນ້ອຍ ແລ້ວກະຄຣີມທາຂອງອີ່ແມ່ເພິ່ນນຳ. ເຊິ່ງສ່ວນຫຼາຍແລ້ວກໍຈະເປັນຂອງໃຊ້ທີ່ຈຳເປັນ ຈຳເປັນ ຈຳເປັນ ຈຳເປັນແທ້ໆລະ ທີ່ຈະຕ້ອງສັ່ງມາໄວ້. ແຮ່ງວ່າໃກ້ຈະຄອດແລ້ວແບບນີ້ນະ, ອີ່ຫຍັງທີ່ແບບເຂົາເຈົ້າວ່າໃຊ້ດີໃຊ້ຄັກວ່າຊັ້ນ ອີ່ແມ່ກໍສັນຫາຊື້ມາໂລດໄດ໋. ເຊິ່ງໄລຍະການຕຽມເຄື່ອງຂອງຂ້ອຍກໍຄືຂ້ອຍໃຊ້ເວລາປະມານ 3 ເດືອນ, ໃຊ້ເງິນຄ່າຂະໜົມຂອງຕົວເອງໃນການຊື້ເຄື່ອງມາໄວ້ໃຫ້ລູກ ແລ້ວກໍໃຫ້ກັບຕົວເອງນຳ. ສ່ວນໂຕນີ້ກໍຈະເປັນຊາຫົວປີເນາະ, ຂ້ອຍກໍຈະເອົາອອກຕຽມໄວ້ ເພາະວ່າຈະເລີ່ມກິນແຕ່ເດືອນນີ້ໄປເລີຍ. ຊາຫົວປີນີ້ກິນແລ້ວກໍຄືບຳລຸງນ້ຳນົມໃຫ້ລູກຫັ້ນນະ, ກໍເລີຍສັ່ງມາເອົາຫຼາຍແດ່ຈັກໜ້ອຍໜຶ່ງ. ສ່ວນວ່າຄຣີມທີ່ຂ້ອຍໃຊ້ຫັ້ນນະ ຖ້າແບບວ່າຮອຍແຕກຫຼາຍອີ່ຫຍັງຫັ້ນ ສ່ວນຫຼາຍຂ້ອຍໃຊ້ເປັນຄຣີມອີຟ. ແນະນຳໃຫ້ແມ່ໆມືໃໝ່ນະ ຖ້າຫາກວ່າບໍ່ຮູ້ວ່າຊິໃຊ້ຄຣີມຫຍັງນະ ລອງໃຊ້ຄຣີມອີຟເບິ່ງເດີ ໃຊ້ຄັກດີກວ່າຊຸມເຈົ້າ. ສ່ວນໂຕນີ້ກໍຈະເປັນຄຣີມທາໜ້າທາກົ້ນຂອງລູກນ້ອຍ, ພໍດີວ່າໄປເຫັນເຂົາເຈົ້າຣີວິວຫັ້ນນະ ວ່າໂຕນີ້ໃຊ້ຄັກ ກໍເລີຍຊື້ມາ. ອັນນີ້ກໍຈະເປັນເຄື່ອງທີ່ພໍ່ເພິ່ນສັ່ງມາໃຫ້ລູກເພິ່ນ, ກໍຈະເປັນຂວດນົມເນາະ ປະມານສີ່ຂວດນີ້ລະ ແລ້ວກະຈຸກນົມຫັ້ນສາມອັນ. ພໍດີເຄື່ອງຫັ້ນມາຮອດມື້ນີ້ ກໍເລີຍໄດ້ແກະລົງກ່ອງຕຽມແພັກໄວ້, ບາດຊິໃຊ້ມາມັນຈະຄ່ອຍຊອກບໍ່ຍາກ. ຊ່ວງນີ້ຂ້ອຍກໍຄືຊິວຸ່ນໆນຳແຕ່ເຄື່ອງລູກໄວ້ຮູ້. ເຄື່ອງນຸ່ງທີ່ຕຽມໄວ້ໃຫ້ລູກນະ ທີ່ຂ້ອຍເຮັດຄລິບໄປສຸດແລ້ວນີ້ນະ ໄອ້ນັ້ນກໍຍັງບໍ່ທັນໄດ້ຊັກເທື່ອໃດຫັ້ນ ເພາະວ່າຢູ່ເກົາຫຼີນະ ຝົນຕົກເບິ່ງແມ ອາກາດຢູ່ພີ້ກໍຄືສະວິງແຮງ, ບຶດລະຝົນ ບຶດລະແດດ ບຶດລະໜາວ. ຄັນແມ່ນອາກາດຢູ່ລາວເຮົາຕອນນີ້ກໍຄືຊິເລີ່ມຮ້ອນແລ້ວລະເນາະ. ລົມໄປລົມມາແກະເຄື່ອງກັນຈົນວ່າແລ້ວ, ຍັງແຕ່ເຄື່ອງໂຕສຸດທ້າຍນີ້ກໍຄືໂຕລ້າງຂວດນົມ. ຂ້ອຍລະມາມຶນງົງນຳໄອ້ອັນຕົ້ນປະກາລັງໂຕນີ້ນະ ແມ່ນເຂົາເຈົ້າໃຊ້ໄວ້ເຮັດຫຍັງຮູ້. ຂ້ອຍລະມານັ່ງຄຶດງ່ຳຄຶດງໍ ຄຶດວ່າມັນແມ່ນອັນເດີ ທີ່ແທ້ແມ່ນຕົ້ນປະກາລັງທີ່ເຂົາເຈົ້າໃຊ້ວາງຂວດນົມ. ແບບເວລາເຮົາລ້າງຂວດນົມແລ້ວແລ້ວເນາະ ແລ້ວເຮົາໄປງອມໃສ່ຫັ້ນນະ, ຂ້ອຍລະຄຶດວ່າເຂົາເຈົ້າໃຊ້ຫ້ອຍອັນຝອຍຂັດຂວດນົມຫັ້ນ, ແຕ່ວ່າທີ່ແທ້ລະບໍ່ແມ່ນ ເພາະວ່າເອົາມາທຽບກັນແລ້ວ ຝອຍຂັດຂວດນົມຫັ້ນກໍຄືກ້ານຍາວກ່ອນ ມັນໃຊ້ບໍ່ໄດ້ຢູ່ແລ້ວ. ແຕ່ວ່າເບົາໆ ຊຸມເຈົ້າ ຖ້າຫາກວ່າເຮົາລ້າງຂວດນົມແລ້ວເຮົາມາງອມ ມັນກໍຊິງອມຢູ່ຢູ່ເນີ. ເວລາເຮົາງອມຂວດນົມແລ້ວມັນຊິບໍ່ລົ້ມ ວ່າ. ບາດນີ້ປະກອບເຂົ້າແລ້ວ ລາວກໍໄດ້ແກະອອກໄດ໋. ບັນດາເຄື່ອງທີ່ຈຳເປັນທີ່ສັ່ງມາກໍຄືມາຮອດລະ 90% ຍັງອີກຕື່ມ 10% ນັ້ນກໍຄືບ່ອນນອນຂອງລູກ ເພາະວ່າບອກໃຫ້ພໍ່ເພິ່ນສັ່ງມາຫັ້ນ ຍັງບໍ່ທັນມາຮອດເທື່ອ. ການສັ່ງເຄື່ອງຢູ່ເກົາຫຼີນະຊຸມເຈົ້າ ຖ້າຫາກວ່າໄວສຸດກໍມື້ໜຶ່ງ ບາງເທື່ອກໍສອງມື້. ແຕ່ຖ້າສົມມຸດວ່າຊ້າສຸດກໍສາມມື້. ແຕ່ວ່າສຳລັບຂ້ອຍແລ້ວ ຂົນສົ່ງຢູ່ເກົາຫຼີນະ ເຂົາເຈົ້າເຮັດວຽກໄວຢູ່ນະ. ມື້ນີ້ກໍຄືວັນເສົາເໝິດມື້ແມ່ນບໍ່? ຂ້ອຍກໍຄືຍັງຊິໄດ້ໄປຕັດຜົມເດ້ ພັດຍັງຊິໄດ້ໄປໂຮງໝໍອີກ. ຫຼັງຈາກທີ່ກຽມເຄື່ອງພວກນີ້ໄວ້ແລ້ວເປັນທີ່ຮຽບຮ້ອຍພຸ້ນລະ ຈະຄ່ອຍຊິໄດ້ອອກໄປ. ກັບມາພັດວ່າຍັງຊິໄດ້ມາມ້ຽນຫ້ອງອີ່ຫຍັງ ອູ້ ຊ້ຳມາປີວຽກທີ່ຈະເຮັດ. ໃຈແທ້ມື້ນີ້ນະ ຖ້າຫາກວ່າຟ້າແດດນະ ຂ້ອຍວ່າຂ້ອຍຊິຊັກເຄື່ອງລູກໃຫ້ມ້ຽນໄດ້ ແຕ່ວ່າມັນບໍ່ມີແດດ ກໍເລີຍໄດ້ໂຈະມ້ຽນໄວ້ ມື້ໃດທີ່ມີແດດດີໆ ຄັກໆ ກ່ອນຈະຄ່ອຍຊິຊັກໄວ້. ນີ້ ດຽວຊິຫາວ່າຂ້ອຍຕົວະ ເຄື່ອງລູກຂ້ອຍກໍຄືກອງເຕັມອຸປຸຢູ່.